ໃນວັນທີ 1 ກໍລະກົດ 2026 ຢູ່ທີ່ຫ້ອງວ່າການແຂວງ, ທ່ານ ລັດສະໝີ ດຳລົງບຸນ ຫົວໜ້າທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ນຳເອົາເງິນຈຳນວນ 5 ລ້ານກີບ ແລະ ທ່ານນາງ ແກ້ວອາມອນ ຕາງໜ້າທະນາຄານພັດທະນາລາວ ສາຂາປາກຊັນ ມອບ 20 ລ້ານກີບ ໃຫ້ຫ້ອງວ່າການປົກຄອງແຂວງ ເພື່ອເປັນການປະກອບສ່ວນເຂົ້າໃນການຈັດງານສະເຫຼີມສະຫຼອງວັນໂອລິມປິກສາກົນຄົບຮອບ 132 ປີ ທີ່ແຂວງບໍລິຄຳໄຊ. ເປັນກຽດມອບໂດຍທ່ານ ລັດສະໝີ ດຳລົງບຸນ ແລະ ຕາງໜ້າທະນາຄານພັດທະນາລາວ ສາຂາປາກຊັນ. ເປັນກຽດຮັບໂດຍແມ່ນທ່ານ ສົມໃຈ ຄູນພະໄຊ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກິດຈະກຳຄັ້ງນີ້ຈັດຂຶ້ນເພື່ອເປັນການຮ່ວມລະນຶກເຖິງການກໍ່ຕັ້ງຂະບວນການໂອລິມປິກສະໄໝໃໝ່, ພ້ອມທັງສົ່ງເສີມໃຫ້ປະຊາຊົນທຸກເພດທຸກໄວ ຫັນມາອອກກຳລັງກາຍ ແລະ ຫຼິ້ນກິລາເປັນປະຈຳ ເພື່ອສ້າງສຸຂະພາບໃຫ້ແຂງແຮງ, ສ້າງຄວາມສາມັກຄີ ແລະ ປູກຝັງຈິດໃຈແຫ່ງຄວາມມີນ້ຳໃຈນັກກິລາ ຕາມອຸດົມການຂອງຂະບວນການໂອລິມປິກ.